ສະບາຍດີ ສະບາຍດີ ສະບາຍດີຍາມເຊົ້ານະ. ນີ້ກຳລັງຕື່ນນອນນະ ໜ້າກໍບໍ່ທັນລ້າງ. ເບິ່ງຕິເນາະ ທຳມະຊາດເນາະ ງາມເດ້. ມື້ວານນີ້ເນາະ ເຮົາກໍບໍ່ໄດ້ຖ່າຍຄລິບມື້ວານນີ້ເນາະ. ມື້ວານນີ້ເຮົາເອົາຂີ້ດິນເຂົ້າສີລົດເນາະ ເຮົາບ່ອນເຮັດເຮືອນໃໝ່ເດ້. ນີ້ແມ່ນທິວທັດຢູ່ບ່ອນເຮົາຢູ່ວຽກເນາະ. ນີ້ເນາະ ຕາເວັນກຳລັງຊິຂຶ້ນ. ຫຼັງບ້ານເຮົາກໍມີກົກກ້ວຍກົກຫຍັງໄດ້ເນາະ ອຸດົມສົມບູນຢູ່ເດ້ເນາະ. ຕາເວັນກຳລັງຊິຂຶ້ນເນາະ ຍາມເຊົ້ານະ. ສ່ວນວຽກມື້ນີ້ເນາະ ເຮົາກໍຊິເນາະ ຊິສວນປັບໜ້າດິນນີ້ເນາະ ປັບໃຫ້ມັນພຽງ ແລ້ວກໍມື້ໜ້າກໍຊິເອົານ້ຳມາບົ່ມ ແລ້ວກໍເທພື້ນເນາະ. ສະນັ້ນຕອນສວາຍຈັກໜ້ອຍເຮົາກໍຊິໄດ້ໄປສັ່ງປູນນຳເຂົາເນາະ ແລ້ວກໍສັ່ງບລັອກຊາວຫັ້ນເຂົ້າມາເນາະ ເພື່ອກໍ່ທາງໜ້າ. ເຮົາຊິເຮັດບ່ອນໂຊນະ ເຮັດຈັ່ງໃດຈັ່ງໃດກໍມາເບິ່ງນຳກັນເນາະ ວ່າມັນຊິອອກມາໝວດໃດ ເຮົາຊິເປັນຕາເບິ່ງບໍ່ເນາະ. ເຮືອນກໍເຮືອນອອກແບບເອງເນາະ. ຖ້າຫາກວ່າເນາະ ຜູ້ໃດມີໄອເດຍດີໆ ກໍໂພສລົງໃນໃຕ້ຄລິບກໍໄດ້ເນາະ ເພາະວ່າບາງທີເຮົາກໍຊິປັບໄປໃຊ້ນຳ. ດິນກໍກວ້າງເນາະ 20 ຄູນ 20 26 ເນາະ. ພາບຈະບໍ່ນິ່ງປານໃດເດີ ເພາະວ່າເຮົາເອົາມືຈັບຖ່າຍເອງເນາະ. ເປັນທີ່ເນາະ ຄວາມອຸດົມສົມບູນ ສວນໝາກກ້ວຍ ເປັນໝາກເປັນຫຍັງເດ້. ນີ້ບ່ອນເຮົາຢູ່ເນາະ. ແມ່ນນະ ຕັ້ງແຕ່ມື້ມາພຸ້ນ ເຮົາກໍໄດ້ຂຶ້ນມາຢູ່ບ່ອນເຮືອນນະ ຕັ້ງໃໝ່ນີ້ເນາະ. ສະນັ້ນບ່ອນຢູ່ບ່ອນນອນກໍບໍ່ທັນດີປານໃດແຫຼະເນາະ ຍັງຢູ່ຫ້ອງນ້ອຍໆ ຫ້ອງນ້ຳ ຫ້ອງນ້ຳເຮົາເຮັດເອງເນາະ. ສ່ວນຕົວນີ້ເຮົາກໍເປັນບ່ອນນອນ ເປັນລັອກນ້ອຍໆນະ ເຮັດພໍໄດ້ພັກເຊົາກ່ອນ ຈັ່ງສ້າງໃຫ້ໃຫຍ່ແລ້ວ. ບ່ອນນອນ ຕອນເຊົ້າມັນຍັງມືດໜ້ອຍໜຶ່ງ ແຕ່ວ່າເຂົ້າໄປເບິ່ງເລີຍນະ. ຈະຮົກໜ້ອຍໜຶ່ງແຫຼະ ມັນຢູ່ບ່ອນນອນ ນີ້ມັນຢູ່ບ່ອນນອນ ຢູ່ແບບລຽບງ່າຍເນາະ. ໂອ້ຍ ອອກກຳລັງກາຍກ່ອນ. ວາງພຽງ ເມື່ອຍເນາະ. ສ່ວນວ່າຈ້າງກໍທັນໝົດມື້ເລີຍ. ໄປແລ້ວເຮືອນຫຼັງໜຶ່ງ ພີ່ນ້ອງເອີຍ ເນາະ. ຂໍເຮັດທີລະເລັກທີລະນ້ອຍໄດ້ລະ ເຮົາບໍ່ມີທຶນຫຼາຍເດ້ ມັນກໍບໍ່ຖືກເລກນຳເຂົາເດ້ ຖືກລາວ ຖືກ 400 ລ້ານ ເອົາແນ່ ເຮືອນ ໂອ້ຍ ແລ້ວວ່າເດ້ ເຮືອນງາມ. ຜູ້ດຽວເນາະ ຜູ້ດຽວ ວ່າງເນາະ ວ່າງຢູ່ແຕ່ວ່າຜູ້ດຽວ. ໂອ້ຍ ໂອ້ຍ ເຈັບຫຼັງເຈັບແອວ. ໄປ ເບິ່ງເດ້ເນາະ ລົດໄຟຟ້າ ລົດໄຟຟ້າ ຈວດໆ. ເຮືອນບໍ່ໃຫຍ່ດອກ ປະມານ 16 ເສົາ 16 ເສົາ. ເອົາເນາະ ຫຼັງຈາກ 3 ຊົ່ວໂມງຜ່ານໄປເນາະ ນີ້ເຮົາກໍສະດິນໄດ້ສອງລັອກ ສອງລັອກປາຍເນາະ ລັອກທີສາມ. ຕອນນີ້ກໍຕາເວັນຂຶ້ນສູງແລ້ວ ປະມານ 8 ໂມງ 9 ໂມງເນາະ. ສະນັ້ນເຮົາກໍຈະພັກຜ່ອນເນາະ ພັກຜ່ອນຫາອາບນ້ຳອາບໃນເນາະ. ເຮົາເຮັດວຽກແຕ່ເຊົ້າແລ້ວເດ້ ນີ້ປັບດິນ ປັບລົງມາຂ້າງກຳແພງນີ້ນະ. ເປັນເລກສອງເນາະ ເປັນແຈ້ງນະ. ເມື່ອຍເນາະພີ່ນ້ອງ ເພາະວ່າເຮົາເຮັດແຕ່ 6 ໂມງເຄິ່ງ ຕອນນີ້ກໍປະມານ 9 ໂມງຍ່າງແລ້ວເນາະ. ແລ້ວມັນກໍແດດຮ້ອນແລ້ວ ເຮົາຈະໄປຫາອາບນ້ຳກິນເຂົ້າກິນຫຍັງ ນັ້ນເຮົາກໍ ເມື່ອກິນເຂົ້າກິນນ້ຳແລ້ວ ແລ້ວເຮົາກໍຈະໄດ້ອອກໄປຫາສັ່ງເຄື່ອງເນາະ ເປັນພວກບລັອກ ບລັອກຊາວເດ້ ອຸປະກອນຕ່າງໆ ແລ້ວກໍເສົາສີ່ຕົ້ນອີກມາຕື່ມເນາະ ນີ້ກໍລວມກັນເປັນເຮືອນຢູ່ 16 ເສົາເນາະ ມັນກໍຫຼັງໃຫຍ່ ນີ້ເນາະ ເມື່ອສັ່ງດິນບລັອກດິນ ນັ້ນແລ້ວເຮົາກໍສັ່ງປູນມາອີກ ແລ້ວເຮົາຈະຊື້ທັງປູນທັງເຫຼັກທັງຫຍັງເຂົ້າມາ ມັນເປັນຈັ່ງໃດກໍຝາກໄວ້ເນາະ. ສະນັ້ນກໍຊິໄດ້ຈົບຄລິບກ່ອນເນາະ ແລ້ວກໍໄວ້ຕິດຕາມຄລິບຕໍ່ໄປເນາະ ເພາະວ່າມື້ນີ້ເຮົາຈະເຮັດຄລິບຈົນຈົບແລ້ວນະ ເພາະວ່າເຮົາຈະໄດ້ໄປສັ່ງເຄື່ອງສັ່ງຫຍັງໃຫ້ພີ່ນ້ອງເຮົາເບິ່ງຈົບແລ້ວ. ສະນັ້ນເຮົາໄປຫາອາບນ້ຳອາບໃນກັນເນາະ ບາຍບາຍ. ໂອ້ຍ ເມື່ອຍເນາະ ເຮັດແຕ່ເຊົ້າມາ. ເບິ່ງທີ່ວິວທິວທັດເນາະ ຫຼັງຈາກຕາເວັນຂຶ້ນມາ ງາມເດ້ເນາະ. ກໍຄືຢູ່ບ້ານນອກບ້ານນາເຮົານີ້ ເຫັນແລ້ວກໍຄິດຮອດບ້ານ ຄິດຮອດເມືອງ ບ້ານເກີດເມືອງນອນເນາະ. ສະນັ້ນຢູ່ທາງໜ້ານີ້ກໍຈະເປັນທາງ ທາງເຂົ້າໄປນັ້ນ ຄຸມຂັງ ຈະມີລົດແກ່ລົດຢູ່ຕະຫຼອດ. ມື້ວານນີ້ກໍເອົາຢູ່ລົດຄັນນີ້ແຫຼະເນາະ ເອົາຢູ່ປະມານສີ່ລົດມື້ວານ. ດົມສົມບູນໄດ໋ເນາະ. ຜູ້ໃດຊິມາຢ້ຽມມາຢາມກໍມາເດີ ຢູ່ບ້ານຈຳປາເນາະ ເມືອງສີໂຄດຕະບອງເຮົານີ້ນະ ຢູ່ຮ່ອມຄຸມຂັງເດ້ ຄຸມຂັງເມືອງສີໂຄດນີ້ ຄຸມຂັງຕັ້ງໃໝ່ເນາະ. ສະນັ້ນກະ ຜູ້ໃດແວະມາທາງນີ້ກະພາກັນມາຫຼິ້ນມາແວະມາທ່ຽວນຳກັນກໍໄດ້ເນາະ. ມາກໍບໍ່ມີບ່ອນຢູ່ດອກເນາະ ຄືພີ່ນ້ອງເຫັນນີ້ແຫຼະ ກຳລັງປຸກກຳລັງສ້າງເດ້ ກໍຊິໃຫ້ນັ່ງຢູ່ນອກຢູ່ນາແຫຼະ ຮົ່ມໄມ້ຮົ່ມຕອກໄປຊັ້ນແຫຼະເນາະ. ເນາະ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເຮົາກໍຈະໄດ້ກຽມເຄື່ອງ ກຽມຕົວອອກໄປສັ່ງເຄື່ອງ ເປັນດິນບລັອກ ເປັນເຫຼັກ ເປັນປູນ ທີ່ເຮົາເວົ້າກັນໄວ້ ເປັນເສົາ ແລ້ວເຮົາຊິໄດ້ອອກໄປຮ້ານຂາຍເຄື່ອງກໍ່ສ້າງເນາະ ຢູ່ນອກນີ້ແຫຼະ ມີລົດທາງໃຫຍ່. ສະນັ້ນກໍໄປກັນເລີຍ. ສ່ວນວ່າການໄປເນາະ ເຮົາຈະບໍ່ໄດ້ຖ່າຍພາບຖ່າຍເນາະ ເພາະວ່າເຮົາຈະຂັບລົດແດ່ເນາະ ມັນຍາກ ຂັບຜູ້ດຽວເດ້ ເຮັດຜູ້ດຽວ ຖ່າຍຜູ້ດຽວນີ້ ແລ້ວເຮົາຈະບໍ່ໄດ້ຖ່າຍເນາະ ຕອນຂັບລົດຂັບຫຍັງເນາະ ແລ້ວເຮົາຈະໄປຖ່າຍຢູ່ຮ້ານອີ່ຫຍັງໄວ້ເນາະ. ແລ້ວຕອນນີ້ກໍມາຮອດຮ້ານຂາຍດິນບລັອກ ຮ້ານເຄື່ອງກໍ່ສ້າງ ດິນບລັອກຊາຍເນາະ. ຕອນນີ້ກໍບລັອກມາຮອດແລ້ວເນາະ ປະມານ ຊື້ປະມານ 150 ແຜ່ນ 150 ກ້ອນເນາະ. ເຮົາກໍໄດ້ແລ້ວເນາະ ບລັອກ ຍັງແຕ່ເສົາກັບປູນແລ້ວກໍເຫຼັກ. ໂອ້ ມື້ໜຶ່ງນີ້ຈັກຖ້ຽວ ມື້ໜຶ່ງ? ມື້ກ່ອນເຈົ້າກໍມາສົ່ງຢູ່ເທິງຫັ້ນກໍ ມີເມຍແລ້ວຕິ? ເມຍກໍຢູ່ບ້ານນີ້ຫວາ? ໂອ້ ຢູ່ຊຽງຂວາງ. ເຮັດນຳເອື້ອຍມັນໄດ້ຈັກເດືອນ? 3 ປີເລີຍ. ບໍ່ແມ່ນ ຕັ້ງແຕ່ປີນັ້ນພຸ້ນຕິ ຕອນຂ້ອຍຍັງເຮັດວຽກເກົ່າ. ລົງເບິ່ງແລ້ວຊິຖາມ. ເປັນຈັ່ງໃດ ອັດໄດ້ຢູ່ບໍ່? ຂອບໃຈ ຂອບໃຈເດີ. ເອົາເນາະ ຕອນນີ້ເພິ່ນກໍເອົາບລັອກລົງແລ້ວ ແລ້ວກໍຂອບໃຈເພິ່ນເນາະ. ຢູ່ຄຸມຂັງ. ທາງເຂົ້າຄຸ້ມຄັງເດ້ ຂ້າງຮ້ານ ຂ້າງເຮືອນບັກໂຈ້ຫັ້ນນະ ຮູ້ຢູ່ຕິ? ແມ່ນ ແຖວນັ້ນ ຊື້ນຳເຂົາອັນ ລົດໜຶ່ງ 300,000 ລົດ 12 ລໍ້ອັນນີ້. ສະບາຍດີ ສະບາຍດີເນາະ. ເອົາ ມື້ນີ້ກໍຊິພາພີ່ນ້ອງເນາະ ພາກັນເລາະທົ່ງເນາະ ໄປເກືອປາເນາະ ແລ້ວກໍໄປຢາມໂຕ່ງ ຫຼືວ່າລີຢູ່ ແລະ ທ້າຍນາເນາະ ທ້າຍໜອງເນາະ. ເມື່ອເກືອປາແລ້ວ ເຮົາກໍຊິໄປຢາມໂຕ່ງເນາະ ວ່າມັນຊິໄດ້ປາບໍ່ ຫຼືບໍ່ໄດ້ເນາະ. ເນາະ ອັນນີ້ສວນຜັກກາງນາເນາະ ເຂົາກຳລັງສຸກເຫຼືອງຫ້ອຍ. ນາກໍບໍ່ກວ້າງດອກເນາະ ນາໂຕທີ່ເຮົາດຳແລ້ວເນາະ ກໍປະມານຢູ່ 5 ເຮັກຕາເນາະ ໂຕທີ່ເຮົາດຳນັ້ນນະເນາະ. ກຳລັງເຫຼືອງ ກຳລັງຊິເປັນກ່ຽວເນາະ ແຕ່ວ່າຝົນກໍມາຕົກອີກເນາະ ມື້ນີ້ກໍເລີຍບໍ່ໄດ້ກ່ຽວຫຼາຍເນາະ ກ່ຽວແຄ່ສອງສາມກະປ໋ອກນ້ອຍໆ. ມາເບິ່ງປາ ເກືອປານີ້ພີ່ນ້ອງ ປາໂຕໃຫຍ່ໂຕນີ້ເນາະ. ນີ້ທີ່ນ້ຳກາງນາເນາະ ບັດຍາມດຳຫັ້ນແລ້ງເນາະ ບັດສ່ວນວ່າຍາມກ່ຽວຫັ້ນ ເບິ່ງຕິ ນ້ຳເຕັມຮອດກາງນາ. ຈັກມັນຕະຫຼົບຫຼັງແບບໃດເນາະ ພີ່ນ້ອງເນາະ. ອັນນີ້ກະວ່າຊິກ່ຽວມື້ອື່ນມື້ຮືນີ້ເນາະ ແຕ່ເປັ່ງນ້ຳຢູ່ ແຕ່ມັນຍັງບໍ່ທັນແຫ້ງ. ນີ້ເຮົາເປັ່ງນ້ຳ ເຂົ້າສຸກເຫຼືອງໝົດເລີຍ. ນີ້ມັນເປັນໂຊນເຂົ້າເຈົ້າມະລິເນາະ ພີ່ນ້ອງເນາະ. ສະນັ້ນຜູ້ໃດວ່າງໆກະມາກ່ຽວນຳເນາະ. ສ່ວນວ່າລາຄາເນາະ ກ່ຽວເຂົ້າຫັ້ນນະ ແມ່ນວັນໜຶ່ງໝົດມື້ເນາະ ກິນກັບເຮົາເນາະ. ໃດເນາະ ສົນໃຈກະຖາມໄດ້ເນາະ. ເອົາເນາະ ເຮົາກະຍ່າງໄປຢາມລີເລີຍເນາະ ເພື່ອບໍ່ໃຫ້ຊັກຊ້າເສຍເວລາ. ລີມັນຈະຢູ່ພຸ້ນ ໂຊນພູໄມ້ໃຫຍ່ພຸ້ນແຫຼະເນາະ ຢູ່ໃຕ້ນາເດ້ ມີໜອງໃຫຍ່ເນາະ ຊຸມໜອງໃຫຍ່ເນາະ. ອັນນີ້ກໍບໍ່ເຄີຍໄປຢາມຈັກເທື່ອເນາະ ກຳລັງມາຢາມບ້ານເນາະ. ວ່າມັນຊິໄດ້ປາບໍ່ ຊັ້ນມັນຊິໄປນຳກັນເນາະ. ຈົນບໍ່ຮູ້ທາງລົງໄປໜອງໃຕ້ເນາະ ເພາະວ່າມັນຮົກເດ້. ສ່ວນຫຼາຍມີແຕ່ຈຸນ້ອງເນາະ ໄປຢາມ ແລ້ວກະນ້ອງເຂີຍ ເຂົານອນນາເດ້ ເຂົາໄປຢາມ. ເປັນຈັ່ງໃດກະລອງໄປນຳກັນເນາະ ໄດ້ຫຼືບໍ່ໄດ້ກະໄປຮອດແລ້ວກະເບິ່ງນຳກັນ. ນີ້ໂຊນເຂົ້າເຈົ້າເນາະ ທີ່ມັນຍັງຂຽວນີ້ເນາະ ແທ້ໆ ມັນສຸກແລ້ວ ແຕ່ມັນຂຽວຍ້ອນວ່າຝົນມັນຕົກເນາະ ຄືພີ່ນ້ອງຮູ້ນຳກັນຫັ້ນແຫຼະເນາະ. ນີ້ ມັນຊິລົ້ມແລ້ວເດ້ນີ້ ເຫັນບໍ່? ເປັນທາງໄປຢາມລີເນາະ ໄດ້ຟັນນ້ຳ ນ້ຳເຂົ້າໄປເນາະ ມີຄວາມອຸດົມສົມບູນ. ຄືປາມັນລອຍບິນ ແລະ ຜູ້ໃດວ່າງໆ ກະມາຢ້ຽມມາຢາມໄດ້ເນາະ ມາຫຼິ້ນມາຫົວນຳເບິ່ງເດ້ເນາະ ວ່າອັນບ້ານນອກຄອກນາ ມັນມ່ວນສ່ຳໃດເນາະ ພີ່ນ້ອງເນາະ. ນີ້ແມ່ນຫົວໜອງເນາະ ຫົວໜອງສະຕົວໃຕ້ຂອງເຮົາເຮັດລີຢູ່ຫັ້ນເນາະ ແລ້ວເຮົາກໍຈະຍ່າງລົງໄປໃສ່ລີເລີຍເນາະ. ກໍຄືວ່າແລ້ວ ເຮົາມາຢາມຄັ້ງແລກເນາະ ເຮົາກະບໍ່ມີຜູ້ນຳທາງເນາະ ເຮົາກະເລີຍເລາະໄປຕາມແຄມໜອງນີ້ລອງເບິ່ງເນາະ ວ່າມັນຊິຖືກບໍ່. ມີແຕ່ນ້ຳເນາະ ມີແຕ່ນ້ຳແກ້ວ. ນ້ຳນີ້ເກາະແລ້ວມັນຫຼຸມາເບິດເລີຍເນາະ ນີ້ນ້ຳນີ້ ເອີ້ນນ້ຳສ້າງໄຮ່ວ່າ ແຕ່ໄທໃຕ້ເຂົາເອີ້ນວ່ານ້ຳແກ້ວເນາະ ບາງຄົນເອີ້ນວ່ານ້ຳຄຸຍງູນະ ມັນຂຶ້ນກັບເວລາທ້ອງຖິ່ນເນາະ. ເປັນຈັ່ງໃດກໍຄອຍເບິ່ງກັນໄປນຳກັນເນາະ ເພາະວ່າມັນຈະສັ່ນໜ້ອຍໜຶ່ງເນາະ ເພາະວ່າເຮົາເອົາມືຈັບເດ້ ເຮົາບໍ່ໄດ້ໃສ່ກັນສັ່ນເນາະ. ນີ້ເນາະ ພາຍໃຕ້ແນວນີ້ເນາະ ພາຍທີ່ເຮົາຊິມາຢາມລີຫັ້ນແຫຼະ ມັນຈະຢູ່ໃຕ້ນາເນາະ ມີແຕ່ນ້ຳນະ. ອັນນີ້ແມ່ນກົກໜອນນາຍເນາະ ເປັນຢາພື້ນເມືອງເນາະ ຜູ້ໃດວ່າເພິ່ນເປັນໜອງເນາະໜອງໃນບໍ່ເນາະ ເຈັບຫຼັງເຈັບແອວກໍດີໄດ້ເນາະ ເອົາໄປຕົ້ມກິນເນາະ ພີ່ນ້ອງເນາະ. ນີ້ມັນກົກໜອນນາຍເອີ້ນ ຜັກຈຸ້ມຜັກຢາມີພຽບແຖວນີ້ ມັນເປັນຢາພື້ນເມືອງລາວເຮົາຫັ້ນນະເນາະ. ນີ້ ມີໜອງໃຕ້ເນາະ ນ້ຳນີ້ຫຼາຍພຽບເນາະ ຈົນເກືອບລົ້ນໜອງສະ. ຄັນວ່າເດືອນ 11 12 ອະໄລນີ້ ຍັງສ່ຳນີ້ເນາະ. ມັນປາກແດນນີ້ ນີ້ນາລີເນາະ ເນາະ ແລ່ນກັບ ຫຼືມັນແລ່ນລົງ ເຮົາຍ່າງມາ ມັນຈະແລ່ນຂຶ້ນຄືນຕິ. ເນາະ ນີ້ເປັນຫຼີນ້ອຍໆເນາະ ຫຼີນ້ອຍໆ ຕາມກົ້ນໄຮ່ກົ້ນນາແຫຼະ ເວົ້າງ່າຍໆເນາະ ແຕ່ບໍ່ຮູ້ວ່າຊິຖືກປູຖືກປາບໍ່ເນາະ ເຮົາກະລຸ້ນໆໄປນຳກັນແຫຼະເນາະ ພີ່ນ້ອງເນາະ. ຄືວ່າແຫຼະເນາະ ຈັບຜູ້ດຽວເນາະ ມັນກໍຍາກໆໜ້ອຍໜຶ່ງເນາະ ພີ່ນ້ອງເນາະ ວ່າແລ້ວກໍຖືກກໍໄດ້ນີ້ພີ່ນ້ອງ ເຫັນບໍ່? ຈາກນັ້ນເຮົາກໍມາແກະຂອງມັດເລີຍເນາະ ແກະກໍແກະມືດຽວຢູ່ເນາະ ພີ່ນ້ອງເນາະ ຄົງຈະເມື່ອຍກ່ອນເນາະ ແກະ ໂອ້ ຖືວ່າກໍພໍໄດ້ກິນຢູ່ເລີຍເນາະ ພີ່ນ້ອງເນາະ ພໍໄດ້ອູ້ແລງເລີຍ ເປັນປາຊິວນ້ອຍ ແລ້ວກໍປາຄໍກັງເນາະ ປາຄໍນ້ອຍ ບ້ານເຮົາເອີ້ນວ່າປາຄໍນ້ອຍ. ຄືວ່າແລ້ວມາຢາມຜູ້ດຽວເນາະ ມັນກໍຍາກໆໜ້ອຍໜຶ່ງເນາະ ພີ່ນ້ອງເນາະ ທັງທີ່ຖ່າຍຄລິບແດ່ ນີ້ເນາະ ພີ່ນ້ອງເນາະ ມັນກະໄດ້ສ່ຳນີ້ເລີຍເນາະ. ນີ້ມີປາຄໍຕົວໜຶ່ງ ອັນນີ້ຄັນວ່າຢູ່ຫາງນາຕອນແລງນີ້ ເຂົາຢາມມື້ເຊົ້ານີ້ໄດ້ກະຕ່າໜຶ່ງເນາະ ນີ້ຢາມຕອນແລງເນາະ. ສະນັ້ນແລ້ວເຮົາກໍຍັງຊິໄປຢາມ ຈາກເຮົາມາຢາມຕອນນ້ອຍແລ້ວເນາະ ຕອນນີ້ເຮົາກໍອອກມາຮອດທົ່ງນາເນາະ ເຊິ່ງວ່າທົ່ງນາທີ່ເຮົາກາຍໄປຫວ່າງກີ້ນີ້ຫັ້ນແຫຼະເນາະ ເປັນເຂົ້າສຸກເຫຼືອງນີ້ເນາະ. ຜູ້ໃດຢາກມາເປັນຜູ້ກ່ຽວເຂົ້າຊ່ວຍມາເນາະ ພີ່ນ້ອງເນາະ ເພາະວ່າເນາະ ທາງນີ້ເຮົາກໍເປັນກັນເອງເນາະ. ສະນັ້ນເປັນຈັ່ງໃດຈັ່ງໃດກໍ ເຮົາກໍຊິໄດ້ຢຸດຄລິບໄວ້ໃນຕອນນີ້ເນາະ ເພາະວ່າຢູ່ອັນໂຕຫ້ວຍໃຫຍ່ເຮົາຈະມື້ດຽວ ແລ້ວກໍຖ່າຍຄລິບນຳຫັ້ນຈະບໍ່ໄດ້ເນາະ ພີ່ນ້ອງເນາະ ເພາະວ່າມັນເປັນນ້ຳຫ້ວຍ ຫ້ວຍໃຫຍ່ເນາະ. ສະນັ້ນໄວ້ມື້ໜ້າເນາະ ແຕ່ວ່າເຮົາມີໂອກາດແລ້ວກໍ ຫຼືວ່າມີຜູ້ຖ່າຍໃຫ້ເນາະ ເຮົາກໍຊິເຮັດຄລິບອີກຕໍ່ໄປເນາະ. ສະນັ້ນຝາກກົດຕິດຕາມເນາະ ກົດໄລກົດແຊໃຫ້ເນາະ ເຊິ່ງກໍຢູ່ໃນຊ່ອງຄຳພັນສະຕູດິໂອເນາະ ເປັນພາສາລາວເນາະ ພີ່ນ້ອງ. ພົບພໍ້ ນວນລະອໍ ຟ້າໃຈຄະໜຶ່ງ ສາວເມືອງໂຂງນັ້ນງາມເປັນໜຶ່ງ ດູດດຶງພາໃຈອ້າຍຝັນ ຫົວໃຈສະບັນ ໜາວສັ່ນໄປເຖິງສວງໃນ ອ້າຍເຫັນແລ້ວບໍ່ຢາກຫ່າງໄກ ຈຶ່ງຝາກໃຈເອົາໄວ້ກັບນ້ອງ ແມ່ນແຕ່ຍາມນອນ ສະທ້ອນລະເມີເຟີຝັນ ສະອື່ນຫົວໃຈທຸກວັນ ໃຝ່ຝັນລຳພັນທຸກຄືນ ອ້າຍນັ່ງຫຼືຢືນ ທຸກຄ່ຳຄືນຫົວໃຈຮ້ອນຮ່ຳ ສາວເມືອງໂຂງແຫ່ງບ້ານວັດທະນະທຳ ເຮັດໃຫ້ອ້າຍຊ້ຳຈົນນ້ຳຕາຫຼັ່ງ ບຸນຊ່ວງເຮືອປີນີ້ ບໍ່ມີນ້ອງຄືແຕ່ຫຼັງ ນ້ອງສ້າງມາໃຫ້ຮັກເພພັງ ສິ້ນຄວາມຫວັງສັນຍາສອງເຮົາ ອ້າຍຮັກສຸດຫ່ວງ ສຸດຫ່ວງເຈົ້າປານດວງຕາ ແຕ່ແລ້ວນ້ອງປີ້ນສັນຍາ ບອກຮັກເລີກລາປານຟ້າຜ່າແລ້ງ ອ້າຍສຸດເຫງົາໃຈ ຮ້ອງໄຫ້ເສຍໃຈຢ່າງແຮງ ຮູ້ຂ່າວວ່ານ້ອງຄຳແພງ ອົກຫັກຢ່າງແຮງ ເກືອບສິ້ນຊີວາ. ຫົວໃຈສະບັນ ໜາວສັ່ນໄປເຖິງສວງໃນ ອ້າຍເຫັນແລ້ວບໍ່ຢາກຫ່າງໄກ ຈຶ່ງຝາກໃຈເອົາໄວ້ກັບນ້ອງ ແມ່ນແຕ່ຍາມນອນ ສະທ້ອນລະເມີເຟີຝັນ ສະອື່ນຫົວໃຈທຸກວັນ ໃຝ່ຝັນລຳພັນທຸກຄືນ ອ້າຍນັ່ງຫຼືຢືນ ທຸກຄ່ຳຄືນຫົວໃຈຮ້ອນຮ່ຳ ສາວເມືອງໂຂງແຫ່ງບ້ານວັດທະນະທຳ ເຮັດໃຫ້ອ້າຍຊ້ຳຈົນນ້ຳຕາຫຼັ່ງ ບຸນຊ່ວງເຮືອປີນີ້ ບໍ່ມີນ້ອງຄືແຕ່ຫຼັງ ນ້ອງສ້າງມາໃຫ້ຮັກເພພັງ ສິ້ນຄວາມຫວັງສັນຍາສອງເຮົາ ອ້າຍຮັກສຸດຫ່ວງ ສຸດຫ່ວງເຈົ້າປານດວງຕາ ແຕ່ແລ້ວນ້ອງປີ້ນສັນຍາ ບອກຮັກເລີກລາປານຟ້າຜ່າແລ້ງ ອ້າຍສຸດເຫງົາໃຈ ຮ້ອງໄຫ້ເສຍໃຈຢ່າງແຮງ ຮູ້ຂ່າວວ່ານ້ອງຄຳແພງ ອົກຫັກຢ່າງແຮງ ເກືອບສິ້ນຊີວາ. ປີກາຍ. ໂອ້ຍ ເປັນເມື່ອຍຕິ ກ້ອງແຕ່ງດັງ ແຕ່ເມື່ອຍເດ້ ເຊືອກໄປຢ່າງນັ້ນ. ໂອ້ຍ ເມື່ອຍເນາະພີ່ນ້ອງ ສະດິນນີ້ເມື່ອຍ ເມື່ອຍກວ່າເຮັດແນວອື່ນ ເມື່ອຍກວ່າກິນເຂົ້າອີກ. ມີແຕ່ເຮັດຜູ້ດຽວນະ ບໍ່ມີໃຜມາຊ່ອຍນະ ຖ້າຫາກວ່າມີຄົນມາຊ່ອຍ ບໍ່ໄດ້ມາຊ່ອຍແຮງ ກໍມາຊ່ອຍເປັນກຳລັງໃຈໃຫ້ເນາະ. ມັນກໍເມື່ອຍດີໄດ໋ນະ ພາລະຢູ່ເຮືອນຍັງບໍ່ແລ້ວ ການເຮັດເຮືອນນີ້ ໂອ້ ບໍ່ແມ່ນທຳມະດາພີ່ນ້ອງ. ຄັນວ່າມີເງິນໃຄແດ່ ບໍລິຈາກໃຫ້ນະ ຍັງບໍ່ມີເງິນນີ້ແຫຼະ ເຮັດເທື່ອລະເລັກເທື່ອລະນ້ອຍໄປ ເອົາແຮງຕົວເອງສູ້ເອົາ. ບໍ່ເວົ້າຫຍັງຫຼາຍເນາະ ເຮັດຕໍ່ ເຮັດຕໍ່ ດຽວມັນຊິບໍ່ແລ້ວ. ນ້ອງເກີນເວລາແລ້ວນ້ອງຂອງອ້າຍ ນ້ອງຢ່າໂສກເສົ້າອາໄລຫາ ອ້າຍຈະໄປຊອກ ມາຫານ້ອງເດີ. ເລີກການແລ້ວວະ ຄົນຂາຍເຮືອນນະ ກຳລັງ ຄືສັດລາວຍືນຍົງຄົງໝັ້ນ ຊົ່ວຊີວິດບໍ່ໄດ້ແຕກສາຍ ຊາດລາວຄຽງຄູ່ຢູ່ສະບາຍ ຈະຕາຍອ້າຍ ໃຈຊິຫ່າງ ພໍລະເດີ ພົບກັນ ອຳລາແຟນໆ ນຳກັນກ່ອນເດີນ້ອງ. ເພງນີ້ແຕ່ກີ້ດັງເລີຍເນາະ ຟັງມ່ວນເດ້ແຕ່ກີ້ ຄົນ ຊາວປີ 2000. ເມື່ອຍ ເມື່ອຍ ເມື່ອຍ. ຍັງມີຄົນໃຫ້ກຳລັງໃຈເດ້ເນາະ ຄືຊິມີແຮງຍາວໆ ເຮັດໃຫ້ກິນ. ຢາກຊິແຫຼະ ຄົນໄຮ້ຄູ່ ຍາກ ມັນມີ ເຈັບແອວພີ່ນ້ອງເອີຍ ປານຜູ້ເຖົ້າຜູ້ແກ່ ເຮັດວຽກໜ້ອຍໆ ເຈັບແອວ. ໂອ້ຍ ເອົາເນາະ ສະບາຍດີຕອນຄ່ຳເນາະ ຕອນນີ້ກໍເປັນເວລາ 8 ໂມງຫຍັງເນາະ ເປັນເວລາໃກ້ຊິເຂົ້ານອນເນາະ ເພາະວ່າເຮົາກໍຢູ່ເຮືອນຜູ້ດຽວເດ້ ເຮົາກໍຊິໄດ້ນອນຕາເວັນແດ່ເນາະ ເພື່ອເອົາແຮງເນາະ ປັບດິນຕອນເຊົ້າມື້ອື່ນເນາະ. ສະນັ້ນເນາະ ສະນັ້ນຂ້າພະເຈົ້າເນາະ ຂໍຂອບອົກຂອບໃຈເນາະ ທີ່ພີ່ນ້ອງເນາະ ພໍ່ແມ່ເນາະ ໝູ່ເພື່ອນທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບຂ້າພະເຈົ້າແຕ່ຕົ້ນຈົນຈົບເນາະ. ແຕ່ວ່າຄລິບນີ້ກໍເປັນມືໃໝ່ແດ່ເນາະ ສະນັ້ນເຮົາກໍໄດ້ ຖ້າຫາກວ່າເນາະ ຜິດພາດບ່ອນໃດເນາະ ກໍຂໍໂທດຂໍອະໄພເນາະ ນຳທ່ານຜູ້ຊົມຜູ້ຟັງເນາະ. ການໃຊ້ຄຳບາງຄຳອາດຈະບໍ່ຊັດເຈນເນາະ ບໍ່ຈະແຈ້ງເນາະ ສະນັ້ນກໍຂໍໂທດຂໍອະໄພນຳບັນດາທຸກທ່ານເນາະ. ສະນັ້ນເນາະ ສະນັ້ນເຮົາກໍຈະໄດ້ເຂົ້ານອນເນາະ ສະນັ້ນກໍຈະໄດ້ຈົບຄລິບໄວ້ເນາະ ໄວ້ສ່ຳນີ້ເນາະ ໄວ້ມື້ອື່ນ ຖ້າມີໂອກາດດີໆ ເຮົາຈະໄດ້ເຮັດຄລິບໃໝ່ອີກເນາະ. ສະນັ້ນກໍຝາກກົດໄລ ກົດແຊ ກົດຕິດຕາມເດີ ເພື່ອບໍ່ໃຫ້ພາດໃນຄລິບຕໍ່ໜ້າເນາະ. ຂໍຂອບໃຈ ບາຍບາຍ ຫຼັບຝັນດີເດີ.